ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມັນມີລັດຖະມົນຕີກະຊວງການຕ່າງປະເທດຄົນໜຶ່ງຂອງສະຫະລັດອາເມລິກາ, ເຊິ່ງຂ້າພະເຈົ້າວ່າ ໂອ້ ໜ້າດ້ານຫຼາຍທ່ານຜູ້ຊົມ, ໜ້າດ້ານຫຼາຍທີ່ກ້າອອກມາເວົ້າໃນລັກສະນະແບບນີ້. ເຊິ່ງທັງໆທີ່ປະເທດຂອງຕົນເອງນັ້ນ ເປັນປະເທດທີ່ໄປຮຸກຮານ, ໄປບຸກໂຈມຕີ, ໄປຍຶດຄອງປະເທດອື່ນ, ນັບຕັ້ງແຕ່ສົງຄາມໂລກຄັ້ງທີ 1 ສົງຄາມໂລກຄັ້ງທີ 2 ນີ້ ນັບບໍ່ຖ້ວນແລ້ວທ່ານຜູ້ຊົມ ທີ່ປະເທດນີ້ເຂົ້າໄປຮຸກຮານ ແລະ ຍຶດຄອງ, ເຂົ້າໄປປຸ້ນສະດົມ ແລະ ກໍກອບໂກຍເອົາຊັບພະຍາກອນທຳມະຊາດຂອງປະເທດອື່ນໄປແບບໜ້າດ້ານໆ ແບບໜ້າຕາເສີຍນີ້ທ່ານຜູ້ຊົມ. ອັນສິ່ງທີ່ຂ້າພະເຈົ້າເວົ້ານັ້ນກໍຄື ລັດຖະມົນຕີກະຊວງການຕ່າງປະເທດຂອງສະຫະລັດອາເມລິກາ ມາໂກ ຣູບິໂອ ເຊິ່ງກໍເປັນ ເຂົາເອີ້ນວ່າເປັນລັດຖະມົນຕີກະຊວງການຕ່າງປະເທດສາຍແຂງຂອງສະຫະລັດອາເມລິກາອີກຄົນໜຶ່ງ ທີ່ມີນະໂຍບາຍຕ່າງປະເທດທີ່ບອກວ່າ ອາເມລິການັ້ນຕ້ອງມາກ່ອນ, ອາເມລິການັ້ນຕ້ອງແນວນັ້ນແນວນີ້ ເດ້ ມັນເປັນແນວນັ້ນ. ບາດນີ້ສິ່ງໜຶ່ງທີ່ຂ້າພະເຈົ້າຢາກເວົ້າກ່ຽວກັບມາໂກ ຣູບິໂອ ຄົນນີ້ນັ້ນກໍຄື ມາໂກ ຣູບິໂອ ລັດຖະມົນຕີກະຊວງການຕ່າງປະເທດຂອງສະຫະລັດອາເມລິກາຄົນນີ້ນັ້ນ ໄດ້ອອກມາໃຫ້ສຳພາດກັບສຳນັກຂ່າວ ແລະ ກໍອອກມາປະກາດຕໍ່ໜ້າສື່ວ່າ ຖ້າຫາກວ່າປະເທດອີຣານນັ້ນພະຍາຍາມເຊື່ອຟັງຄຳເວົ້າ ຫຼືວ່າພະຍາຍາມປະຕິບັດຕາມແນວທາງນະໂຍບາຍຂອງສະຫະລັດອາເມລິກາທີ່ສະເໜີໃຫ້ນັ້ນ, ປະເທດອີຣານໜ້າຈະເປັນປະເທດທີ່ມີຄວາມອຸດົມສົມບູນ, ປະເທດທີ່ມີຄວາມຈະເລີນສີວິໄລ, ປະເທດທີ່ມີຄວາມທັນສະໄໝໃນທຸກໆດ້ານ, ໝາຍຄວາມວ່າຈະມີຄວາມກ້າວໜ້າກວ່າປະເທດອື່ນໆໃນພູມິພາກຕາເວັນອອກກາງກໍວ່າໄດ້. ອັນນັ້ນຄືສິ່ງທີ່ຣູບິໂອໄດ້ກ່າວຕໍ່ບັນດາສຳນັກຂ່າວວ່າ ອີຣານນັ້ນຄວນເຊື່ອຟັງສະຫະລັດອາເມລິກາ. ຖ້າວ່າອີຣານນັ້ນເຊື່ອຟັງສະຫະລັດອາເມລິກາ, ປະເທດອີຣານນັ້ນຄົງຈະຈະເລີນຮຸ່ງເຮືອງໄປເປັນທີ່ຮຽບຮ້ອຍແລ້ວ. ປະຊາຊົນຄົນຂອງອີຣານນັ້ນຈະຢູ່ດີກິນດີ ປະມານນັ້ນແຫຼະ ເພິ່ນວ່າຊັ້ນເດ. ຫຼັງຈາກລັດຖະມົນຕີກະຊວງການຕ່າງປະເທດຂອງສະຫະລັດອາເມລິກາໄດ້ອອກມາກ່າວໃນລັກສະນະແບບນີ້ແລ້ວ, ລັດຖະມົນຕີກະຊວງການຕ່າງປະເທດຂອງອີຣານກໍອອກມາປະກາດສວນກັບແບບທັນຄວັນ ທ່ານຜູ້ຊົມ. ເຊິ່ງລັດຖະມົນຕີກະຊວງການຕ່າງປະເທດຂອງອີຣານນັ້ນກໍໄດ້ອອກມາປະກາດວ່າ ໂອເຄ ໃຜຢາກຟັງກໍຟັງຕາມຄຳສັ່ງຄຳສອນ ຫຼືວ່າຕາມຂໍ້ສະເໜີຂອງສະຫະລັດອາເມລິກາທີ່ສະເໜີໃຫ້ປະເທດຕ່າງໆໄປນັ້ນ, ໃຜຢາກຟັງກໍຟັງ. ລັດຖະມົນຕີກະຊວງການຕ່າງປະເທດຂອງອີຣານວ່າແນວນັ້ນ. ແຕ່ວ່າກ່ອນພວກທ່ານຈະເຊື່ອຟັງຄຳສັ່ງຄຳສອນ, ຄຳເຊີນຊວນຂອງສະຫະລັດອາເມລິກາຕ່າງໆນານາວ່າ ຈະເປັນແນວນັ້ນ ຈະເປັນແນວນີ້, ຈະຢູ່ດີກິນດີ, ຈະມີຄວາມຈະເລີນຮຸ່ງເຮືອງ, ຈະມີຄວາມສີວິໄລນັ້ນ, ໃຫ້ໄປເບິ່ງປະເທດຊີເຣຍ, ປະເທດລີເບຍ, ປະເທດເລບານອນ, ປາເລສໄຕນ໌, ອັຟການິສຖານ ຫຼືປະເທດອີຣັກນັ້ນກ່ອນ ວ່າມັນເປັນແນວໃດ. ບັນດາປະເທດເຫຼົ່ານີ້ນັ້ນລ້ວນແລ້ວແຕ່ເຊື່ອຟັງຄຳສັ່ງຄຳສອນ ແລະ ກໍຍອມຮັບຂໍ້ສະເໜີຕ່າງໆຂອງສະຫະລັດອາເມລິກາທັງນັ້ນ. ແຕ່ວ່າມາຮອດປັດຈຸບັນນີ້ເປັນແນວໃດ ທ່ານຜູ້ຊົມເຫັນບໍ່? ອັນນັ້ນຄືລັດຖະມົນຕີກະຊວງການຕ່າງປະເທດຂອງອີຣານສວນກັບຄືແນວນັ້ນ. ບັນດາປະເທດເຫຼົ່ານີ້ນັ້ນ ປັດຈຸບັນນີ້ກາຍເປັນລັດລົ້ມເຫຼວ, ກາຍເປັນລັດທີ່ບໍ່ສາມາດປ້ອງກັນ ຫຼືວ່າປົກປ້ອງຕົນເອງໄດ້ຕໍ່ໄປແລ້ວ ທ່ານຜູ້ຊົມ. ນັບຕັ້ງແຕ່ອັຟການິສຖານ, ອີຣັກ, ລີເບຍ, ຊີເຣຍ, ເວເນຊູເອລາ, ປາເລສໄຕນ໌, ເລບານອນ ມັນເປັນແນວໃດ? ເກືອບເວົ້າໄດ້ວ່າເປັນລັດລົ້ມສະຫຼາຍໄປແບບອັດຕະໂນມັດແລ້ວ, ບໍ່ສາມາດປົກປ້ອງຕົນເອງໄດ້, ກາຍເປັນລັດທີ່ເປັນລັດກໍ່ການຮ້າຍໄປເປັນທີ່ຮຽບຮ້ອຍແລ້ວ. ມີກຸ່ມກໍ່ການຮ້າຍເກີດຂຶ້ນແບບດອກເຫັດ, ປະຊາຊົນພົນລະເມືອງໃນບັນດາປະເທດເຫຼົ່ານັ້ນໄດ້ຮັບຄວາມເດືອດຮ້ອນຢ່າງແສນສາຫັດ. ປະຊາຊົນບໍ່ໄດ້ຮັບການປົກປ້ອງ, ປະຊາຊົນຖືກກົດຂີ່ຈາກກຸ່ມຕິດອາວຸດຕ່າງໆນັ້ນເປັນວົງກວ້າງ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ ແລະ ທີ່ສຳຄັນນັ້ນ ຊັບພະຍາກອນທຳມະຊາດຂອງບັນດາປະເທດເຫຼົ່ານີ້ນັ້ນ ລ້ວນແລ້ວແຕ່ຖືກສະຫະລັດອາເມລິກາ ແລະ ກໍປະເທດພັນທະມິດຂອງສະຫະລັດອາເມລິການັ້ນ ກອບໂກຍໄປເກືອບວ່າໝົດແລ້ວ ທ່ານຜູ້ຊົມ. ສັງເກດປະເທດອີຣັກ, ສະຫະລັດອາເມລິກາກໍກອບໂກຍເອົາຊັບພະຍາກອນນ້ຳມັນ, ປະເທດລີເບຍ, ສະຫະລັດອາເມລິກາກໍກອບໂກຍເອົາຊັບພະຍາກອນນ້ຳມັນ ແລະ ກໍຄຳຂອງປະເທດລີເບຍໄປ. ສ່ວນວ່າປາເລສໄຕນ໌ນັ້ນ ກໍຖືກສະຫະລັດອາເມລິກາຮ່ວມຫົວກັບອິດສະຣາເອວ ພະຍາຍາມປຸ້ນເອົາແຜ່ນດິນຂອງປະເທດປາເລສໄຕນ໌ ຫຼືວ່າລັດປາເລສໄຕນ໌ນັ້ນໄປເກືອບວ່າໝົດແລ້ວ. ມາຮອດເວລານີ້ຄົນປາເລສໄຕນ໌ນັ້ນເກືອບວ່າບໍ່ມີແຜ່ນດິນຢູ່ກໍວ່າໄດ້. ສ່ວນວ່າເລບານອນນັ້ນ ສະຫະລັດອາເມລິກາກໍພະຍາຍາມສະໜັບສະໜູນ ແລະ ກໍສົ່ງເສີມໃຫ້ລັດຖະບານເລບານອນທີ່ເປັນຫຸ້ນເສີດຂອງຕາເວັນຕົກ ໂດຍສະເພາະແມ່ນເປັນຫຸ້ນເສີດໃຫ້ກັບສະຫະລັດອາເມລິການັ້ນ ວ່າຕ້ອງບີບບັງຄັບໃຫ້ກຸ່ມຕິດອາວຸດເຮສໂບລາຢູ່ໃນເລບານອນນັ້ນປົດອາວຸດ ເວົ້າງ່າຍ ບໍ່ໃຫ້ມີການຖືອາວຸດອີກຕໍ່ໄປ ເພາະວ່າກຸ່ມເຮສໂບລາເຫຼົ່ານີ້ ມັນເປັນກຸ່ມໜຶ່ງທີ່ພະຍາຍາມຕໍ່ຕ້ານການຂະຫຍາຍອິດທິພົນຂອງອິດສະຣາເອວເດ້. ເພາະສະນັ້ນ ສະຫະລັດອາເມລິກາຈຶ່ງພະຍາຍາມໜູນຫຼັງໃຫ້ລັດຖະບານເລບານອນນີ້ ເຂົາເອີ້ນວ່າກົດດັນກຸ່ມຕິດອາວຸດເຮສໂບລານີ້ໃຫ້ປົດອາວຸດ ເພື່ອເຮັດໃຫ້ອິດສະຣາເອວ ແລະ ກະສະຫະລັດອາເມລິການັ້ນ ສາມາດ ເຂົາເອີ້ນວ່າມີອິດທິພົນໄດ້ໃນເລບານອນນັ້ນໄດ້ແບບ 100% ເດ້. ມັນເປັນແນວນັ້ນ. ເວົ້າງ່າຍໆກໍຄືລັດຖະບານເລບານອນໃນເວລານີ້ນັ້ນ ບໍ່ສາມາດເປັນຕົວເປັນຕົນຂອງຕົນເອງໄດ້ ຢູ່ພາຍໃຕ້ອຳນາດ ແລະ ກໍອິດທິພົນຂອງສະຫະລັດອາເມລິກາກັບອິດສະຣາເອວ. ເພາະສະນັ້ນ ອາເມລິກາກໍພະຍາຍາມກົດດັນໃຫ້ລັດຖະບານອິດສະຣາເອວ ແລະ ກໍລັດຖະບານເລບານອນນີ້ບັງຄັບໃຫ້ກຸ່ມເຮສໂບລານີ້ປົດອາວຸດ. ສ່ວນວ່າໃນລີເບຍບໍ ໃນອີຣັກບໍ ໃນຊີເຣຍບໍນີ້ ກໍກາຍເປັນທາດຂອງສະຫະລັດອາເມລິກາໄປແບບອັດຕະໂນມັດເດ້ ເຫັນບໍ່? ມັນເປັນລັກສະນະແບບຊັ້ນ. ເພາະສະນັ້ນ ທ່ານ ອັກບັດ ອາຣາຊີ ລັດຖະມົນຕີກະຊວງການຕ່າງປະເທດຂອງອີຣານຄົນນີ້ ຈຶ່ງໄດ້ສວນກັບໄປຍັງຣູບິໂອ ເຊິ່ງເປັນລັດຖະມົນຕີກະຊວງການຕ່າງປະເທດຂອງສະຫະລັດອາເມລິກາວ່າ ບໍ່ຕ້ອງມາສອນປະເທດອີຣານ. ອີຣານຈະບໍ່ຍອມປະຕິບັດຕາມຄຳສັ່ງສອນ, ຕາມຂໍ້ສະເໜີ ຫຼື ຕາມຄຳອີ່ຫຍັງຕ່າງໆຂອງສະຫະລັດອາເມລິກາຢ່າງເດັດຂາດ. ເພາະວ່າລັດຖະມົນຕີກະຊວງການຕ່າງປະເທດຂອງອີຣານນັ້ນບອກວ່າ ປະເທດອີຣານນັ້ນບໍ່ຕ້ອງການເປັນແບບດຽວຄືກັນກັບປະເທດອັຟການິສຖານ, ປະເທດລີເບຍ, ປະເທດຊີເຣຍ, ປະເທດອີຣັກ, ປະເທດເລບານອນ ແລະ ກໍປາເລສໄຕນ໌ ຫຼືບໍ່ກໍເຢເມນ ໃນລັກສະນະແບບນັ້ນ ບໍ່ສາມາດຄຸ້ມຄອງຕົນເອງໄດ້. ອີຣານຕ້ອງຢືນຢັດດ້ວຍລຳແຂ້ງຂອງຕົນເອງ. ເພາະສະນັ້ນ ອາເມລິກາບໍ່ມີສິດທີ່ຈະມາແນະນຳ, ບໍ່ມີສິດທີ່ຈະມາຍື່ນຂໍ້ສະເໜີຕ່າງໆນານາໃຫ້ປະເທດອີຣານປະຕິບັດໃນລັກສະນະແນວນັ້ນແນວນີ້. ອີຣານຈະບໍ່ປະຕິບັດຕາມສະຫະລັດອາເມລິກາຢ່າງເດັດຂາດ ແລະ ທີ່ສຳຄັນ ອີຣານນັ້ນຈະຢືນຢັດຕໍ່ສູ້ກັບສະຫະລັດອາເມລິກາຕໍ່ໄປ. ບໍ່ວ່າສະຫະລັດອາເມລິການັ້ນຈະມາມວຍໃດ ຫຼືວ່າຈະມາໄມ້ໃດກໍແລ້ວແຕ່, ອີຣານນັ້ນຈະສວນກັບສະຫະລັດອາເມລິກາແບບເບັດເສັດເດັດຂາດ, ແບບເຖິງພິດເຖິງຂີງຢ່າງແນ່ນອນ. ອັນນັ້ນຄືລັດຖະມົນຕີກະຊວງການຕ່າງປະເທດຂອງອີຣານໄດ້ສວນກັບໄປຍັງຣູບິໂອ ເຊິ່ງເປັນລັດຖະມົນຕີຂອງກະຊວງການຕ່າງປະເທດຂອງສະຫະລັດອາເມລິການັ້ນເອງ, ທ່ານຜູ້ຊົມ. ໂດຍລວມແລ້ວ, ໃນຄວາມເປັນຈິງແລ້ວ, ລັດຖະມົນຕີກະຊວງການຕ່າງປະເທດຂອງອາເມລິກາ ກໍຄືປະເທດສະຫະລັດອາເມລິການັ້ນ ເກືອບວ່າບໍ່ມີສິດທີ່ຈະໄປສັ່ງສອນປະເທດນັ້ນປະເທດນີ້ ໃຫ້ປະຕິບັດແນວນັ້ນແນວນີ້ ຫຼືວ່າໃຫ້ປະຕິບັດຕາມຄວາມຕ້ອງການຂອງສະຫະລັດອາເມລິກາໄດ້ແມ້ແຕ່ຂໍ້ດຽວ, ທ່ານຜູ້ຊົມ. ເພາະຂະໜາດວ່າສະຫະລັດອາເມລິກາເອງນັ້ນ ກໍຍັງບໍ່ແມ່ນແບບຢ່າງ ຫຼືວ່າກໍຍັງບໍ່ໄດ້ເປັນແບບຢ່າງອັນດີງາມກ່ຽວກັບລະບອບການປົກຄອງນີ້ໃຫ້ປະເທດອື່ນປະຕິບັດຕາມແຕ່ຢ່າງໃດ. ສະຫະລັດອາເມລິການັ້ນ ນັບຕັ້ງແຕ່ສົງຄາມໂລກຄັ້ງທີ 1, ສົງຄາມໂລກຄັ້ງທີ 2 ຈົນມາຮອດເວລານີ້ນັ້ນ ກໍຍັງໄປທ່ຽວຫາເຂັນຂ້າຮາວີ, ທ່ຽວຫາເລື່ອງປະເທດນັ້ນປະເທດນີ້, ຮຸກຮານປະເທດນັ້ນປະເທດນີ້ ແລ້ວກໍຍຶດຄອງປະເທດນັ້ນປະເທດນີ້, ປຸ້ນສະດົມເອົາຊັບພະຍາກອນປະເທດນັ້ນປະເທດນີ້ໄປທົ່ວ, ບໍ່ໄດ້ເຄົາລົບອຳນາດ ແລ້ວກໍອະທິປະໄຕ ຫຼືວ່າຜືນແຜ່ນດິນອັນຄົບຖ້ວນປະເທດອື່ນຈັກເທື່ອ. ເພາະສະນັ້ນ ໂມເດວທີ່ອາເມລິກາພະຍາຍາມຍັດຍຽດ, ພະຍາຍາມເຊີນຊວນໃຫ້ປະເທດອື່ນ ຫຼືວ່າບັງຄັບໃຫ້ປະເທດອື່ນປະຕິບັດຕາມນັ້ນ, ອາເມລິກາບໍ່ມີສິດ, ເພາະວ່າອາເມລິການັ້ນກໍບໍ່ແມ່ນປະເທດທີ່ດີ ແລ້ວກໍມີສິນລະທຳ ເຮັດໃຫ້ປະເທດອື່ນໜ້າເຄົາລົບຍົກຍ້ອງແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ອາເມລິການັ້ນເວລານີ້ສິ້ນມົນຄັງແລ້ວ. ຄຳວ່າຕຳຫຼວດໂລກ, ຄຳວ່າຜູ້ພິທັກສັນຕິພາບໂລກຂອງອາເມລິກາໃນເມື່ອກ່ອນນັ້ນ ເວລານີ້ໃຊ້ບໍ່ໄດ້ອີກຕໍ່ໄປແລ້ວ, ທ່ານຜູ້ຊົມ. ສະບາຍດີ.